ເນາະ ນ້ອງເຈົ້າບໍ່ເອື້ອຍນີ້? ຫາກິນໄດ້ເນາະ. ກູເຈັບເບິດຫຼັງຂ້ອຍ. ເອົາແລ້ວ ຮັງແຕນ ຮັງແຕນ. ໂອ້ຍ ແມ່ແຕນເຕັມອາຍະຢູ່. ເຈົ້າຢູ່ໃນເຮືອນນ້ອງພອນນີ້ບໍ່? ແມ່ນ ເອື້ອຍໄພ້ລາວ. ອໍ ເອື້ອຍໄພ້. ໂດຍ ໂດຍ. ເອົາ ໄດ້ຫຼາຍຢູ່ ລາວກໍໄດ້ເນາະ. ເລີໆ ຄືເຈົ້ານີ້ກິນເຕັກນີ້ ໄປເຮັດໄດ້ ປີນຕົ້ນໄມ້ເລີຍທັນທີເລີຍເນາະ. ແຕ່ວ່າເປັນພີ່ນ້ອງຂອງນ້ອງວັດສະໜາ. ພີ່ນ້ອງທັງເມຍທັງຜົວ. ແມ່ນ ພີ່ນ້ອງທັງຜົວ. ຍາດທັງຜົວຂອງນ້ອງວັດສະໜາ ພີ່ນ້ອງເນາະ ເອື້ອຍນ້ອງອອຍ ນ້ອງຍອຍ ວ່າຊັ້ນຊະ. ກຳລັງຊອມເບິ່ງທາງຊ່າງເພິ່ນເຮັດຫ້ອງນ້ຳ ທາງນັ້ນເພິ່ນພາກັນລົງໄປເຮັດຫຍັງເດ້ເນາະ. ເບິ່ງພີ່ນ້ອງໄປຈອບເບິ່ງກ່ອນເນາະ. ໃສ ເພິ່ນຊິລົງຊ້ອນປາພີ່ນ້ອງເນາະ. ບ້ານນ້ອງພອນເພິ່ນເນາະ ທາງໝູ່ຂອງນ້ອງຫົວນັ້ນລະ. ເອົາ ກ່ອນອື່ນເລີຍ ທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບ ບໍ່ເພິ່ງເຄີຍຫຼາຍຄືເກົ່າ. ມື້ນີ້ຊິພາພີ່ນ້ອງມາເບິ່ງຊາວບ້ານເພິ່ນຫາປາແບບວິຖີຊາວບ້ານເພິ່ນ ພີ່ນ້ອງເນາະ. ເປັນຕາມີຢູ່ບໍ່ປານີ້ເນາະ? ຂໍອະນຸຍາດເບິ່ງນຳແດ່ເດີເຈົ້າ. ຍັງບໍ່ທັນໄດ້ບໍ່? ໂອ້ຍເນາະ. ເນາະ ນ້ອງເຈົ້າບໍ່ເອື້ອຍນີ້? ຫາກິນໄດ້ເນາະ. ກູເຈັບເບິດຫຼັງຂ້ອຍ. ເອົາແລ້ວ ຮັງແຕນ ຮັງແຕນ. ໂອ້ຍ ລົ້ມຍັງແຕນ. ໂອ້ຍ ຕາຍ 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 ຕາຍ. ໂອ້ຍ ພີ່ນ້ອງເນາະ ແມ່ແຕນເຕັມອາຍະຢູ່. ພໍໂຕ ບໍ່ໄຫວດຽວນີ້. ໂອ້ຍ ເອົ້າ ນ້ອງພອນເພິ່ນບໍ່ລົງມາບໍ່ເອື້ອຍ? ໂອ້ໂຫ ຄົນໃດຊິດວງດີສ່ຳຂ້ອຍເນາະ ລົ້ມທັບຮັງແຕນ ແຕນຍັງບໍ່ຕອດ. ທັບຮັງເພິ່ນເລະເລີຍພີ່ນ້ອງເນາະ. ໃສ ເກືອບໄປແລ້ວນະ ໃຄແຕ່ດວງຍັງດີ ດີໜ້ອຍໜຶ່ງ. ເພິ່ນຊ້ອນ ເພິ່ນໃຊ້ສະວິງເນາະ. ບໍ່ມີແຍງໃຫຍ່ບໍ່ເອື້ອຍ? ໂດຍ ໂດຍ. ປອດ ຫອຍຫຼາຍເນາະ. ໂດຍ. ເອົາ ທາງນ້ອງພອນເພິ່ນຄືບໍ່ລົງມາເອື້ອຍ? ຈັກ ນ້ອງພອນມັນບໍ່ຢາກລົງໜອງ. ຜູ້ສາວເນາະ ຜູ້ສາວເພິ່ນບໍ່ຢາກລົງໜອງພີ່ນ້ອງ. ນ້ຳເປັນສີແດງໆ ເປັນໜອງເປັນສະເພິ່ນພີ່ນ້ອງເນາະ. ສ່ວນມາກກໍຊິມີແຕ່ຫອຍຫຼາຍ. ປູປານານ້ຳນີ້ແຫຼະພີ່ນ້ອງເນາະ. ບໍ່ໄດ້ ໄດ້ປາເດ້. ປາບໍ່ໄດ້ບໍ່ເອື້ອຍ? ບໍ່ໄດ້ ໄດ້ແຕ່ຫອຍ. ມີແຕ່ຫອຍເນາະ. ໜອງລຸ່ມມັນນະກໍແມ່ນບໍ່ເອື້ອຍ? ແມ່ນ. ທາງເດັກກົບຫະ. ກົບທີ່ໄດ້ຫັ້ນນະ. ຮຶບ ຮຶບ ເຕັມອາຍະ. ໂອ້ ຫອຍບ້ານເພິ່ນເປັນຕົວພີໆ ອີ່ຫຼີເນາະ. ຫອຍຈຸບ ຫຼືວ່າຫອຍຈູບ ບ້ານເຮົາເອີ້ນ ບ້ານເຈົ້າເອີ້ນແນວໃດເອື້ອຍ? ຫອຍຈູບ. ຫອຍຈູບຄືກັນເນາະ. ໂດຍ ໂດຍ. ນ້ຳເປັນນ້ຳດິນ ດິນໜຽວພີ່ນ້ອງເນາະ ບ້ານເຮົາເອີ້ນດິນດາກ ດິນແດງຫັ້ນນະ ແຕ່ທາງຝັ່ງໄທເພິ່ນຈັກເອີ້ນຫຍັງເນາະ. ອ້າວ ເວລາຊ້ອນຢູ່ເຊກໍຈັ່ງຊີ້ບໍ່ເອື້ອຍ? ຊ້ອນຢູ່ເຊກໍຈັ່ງຊີ້. ໂດຍ ແຕ່ທາງນັ້ນຊິໄດ້ປາຢູ່ເນາະ ໃນເຊໃຫຍ່ ໃນຫ້ວຍ ຕິໄດເຊ. ຫຶ? ເພິ່ນເອີ້ນເຊແມ່ນບໍ່ນະ? ເຊ ຕິໄດປາຢູ່ເຊລະ. ໂດຍ ໂດຍ. ຮຶບ ໄດ້ຫອຍເດີ ໄດ້ຫອຍ. ອໍ ໂທ້ ໄປກໍໄປຄືກັນ ແປັບດຽວໜຶ່ງເນາະ. ເອົ້າ ນ້ຳບັກເລິກໄດ້ຫັ້ນເນາະ. ເອົ້າ ເອື້ອຍເພິ່ນຊິຂ້າມໄປຝັ່ງນັ້ນພີ່ນ້ອງເນາະ. ໂອ້ຍ ເກືອບພີ່ນ້ອງເນາະ ມື້ກີ້ນີ້ກໍໄດ້ ເກືອບສົມມຸດແຕນນຳເອົາເນາະ ລົ້ມທັບຮັງແຕນຄັກບໍ່ຄັກ ແຕກບຶ້ນໂລດ. ໂອ້ ຕັ້ງແຕ່ທັບຮັງເພິ່ນໝຸ່ນເບິດແຫຼະ ຢູ່ນີ້ນະ. ອັນນີ້ກໍເປັນຫຼັງບ້ານນ້ອງຫົວພີ່ນ້ອງເນາະ. ອັນນີ້ເຮືອນນ້ອງຫົວຊິຢູ່ນີ້ເນາະ. ເຢັນສະບາຍຢູ່ເນາະ. ຖ້າວ່າມີຮົ່ມມີເງົາ ຮົ່ມໄມ້ໃຫຍ່ກໍຊິເຢັນ ຖ້າວ່າບໍ່ມີຮົ່ມໄມ້ເລີຍກໍຮ້ອນເນາະ. ຢາຂ້າຫຍ້າບໍ່? ອັນຕະລາຍເລີຍນະ ຢາຂ້າຫຍ້າ ຢາຂ້າວັດຊະພືດນີ້. ເອື້ອຍເພິ່ນລົງ ເອີບ ບໍ່ໄດ້ປາທາງເອື້ອຍເພິ່ນ ໄດ້ແຕ່ອັນຫອຍສ່ວນມາກເນາະ. ຖ້າເປັນປານີ້ຈະຕ້ອງລົງໄປຫ້ວຍໃຫຍ່ ຫຼືວ່າເຊໃຫຍ່ພຸ້ນເນາະ. ເພິ່ນໃຊ້ສະວິງຕັກເອົາ. ເບິ່ງຊາວບ້ານເພິ່ນຫາຢູ່ຫາກິນໜ້ອຍນະ. ເອີບ ກົບຫຼາຍຢູ່ນີ້ນະ ໂຕໃຫຍ່. ໄດ້ກົບນີ້ກໍໝານແລ້ວເນາະເອື້ອຍເນາະ. ຂ້ອຍຊິບໍ່ຕົກບໍ່ລະບາດນີ້. ເບິ່ງເນາະ. ຮຶບ ຮຶບ ສະບາຍດີເຈົ້າ. ຊື່ຈັ່ງໃດນີ້ຫະ ເອື້ອຍ? ເອື້ອຍ. ເອົານ້ອງກໍໄດ້ຊັ້ນເນາະ. ເຈົ້າຢູ່ໃນເຮືອນນ້ອງພອນນີ້ບໍ່? ແມ່ນ ເອື້ອຍໄພລາວ. ອໍ ເອື້ອຍໄພ. ໂດຍ ໂດຍ. ເອົາ ໄດ້ຫຼາຍຢູ່ ລາວກໍໄດ້ເນາະ. ຫາຈັບເອົາຕາມໄມ້ຕາມຕອກພີ່ນ້ອງເນາະ. ເອົາ ຂໍໂທດເດີ ນ້ອງ ອັນທີ່ວ່າແທ້ງລູກຫັ້ນບໍ? ເພິ່ນແທ້ງລູກເນາະ. ທາງຜົວເຈົ້າເດຊະ? ຜົວເຈົ້າໄປໃສ? ອໍ ໂດຍ ໂດຍ. ບ້ານໃດເຈົ້າ? ບ້ານນີ້ໂລດບໍ? ອໍ ເຈົ້າຢູ່ແດນສະຫວັນ. ໂດຍເນາະ. ໂອ້ ຍັງພໍສຳນຽງເພິ່ນຈັ່ງບໍ່ຄືທາງນີ້ເນາະ. ຖ້າສຳນຽງເພິ່ນຊິຄືທາງໄທເຮົາ ແລ້ວກໍອອກທາງຜູ້ໄທໜ້ອຍໜຶ່ງເນາະ. ເຈົ້າຊື່ຫຍັງກໍເນາະ? ນ້ອງລວຍ. ອາຍຸຈັກປີເຈົ້າ? 18 ປີ. ໂດຍເນາະ. ບ່າວເຜິ້ງວ່າຜິດວ່າຖືກ ຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຊື່ນ້ອງລວຍ ອາຍຸ 18 ປີ. ຈັ່ງຊີ້ແຫຼະ ວິທີຫາຢູ່ຫາກິນຂອງຊາວບ້ານເພິ່ນກໍໄດ້ເນາະ. ແຕ່ວ່າທາງນ້ອງເພິ່ນນີ້ເປັນຄົນທາງບ້ານແດນສະຫວັນ ຫຼືວ່າບ້ານດົງຫັ້ນແຫຼະ. ບໍ່ແມ່ນເນາະ ຕິດຊາຍແດນຫວຽດພຸ້ນເນາະ. ອໍ ເຈົ້າຢູ່ບ້ານປະຫຼາດ. ໂດຍ ໂດຍເນາະ. ຂໍໂທດຂໍອະໄພພີ່ນ້ອງນະ. ໂດຍ ບ້ານແດນສະຫວັນ ບໍ່ແມ່ນບ້ານດົງສະຫວັນເດີພີ່ນ້ອງເດີເນາະ. ຕອນແລກຄິດວ່າເພິ່ນຢູ່ບ້ານອັນດຽວກັບທາງເຈ້ອາລົມດີເພິ່ນ ບໍ່ແມ່ນເນາະ. ແດນສະຫວັນທາງບ້ານປະຫຼາດ ຂຶ້ນໄປພຸ້ນເນາະ ຕິດຊາຍແດນເລີຍບ້ານລາວ. ທາງບ້ານເຟືອງເນາະ ເລີຍບ້ານເຟືອງຂຶ້ນໄປອີກ ແມ່ນບໍ່ເນາະ? ໂດຍ ອາຍຸ 18 ປີ ເພິ່ນມີລູກຈັກຄົນແລ້ວນ້ອງລວຍ? ຍັງບໍ່ມີ. ມີຜູ້ດຽວກະແທ້ງຊ້ຳ. ມື້ນັ້ນເຫັນທາງອັນລຸງບໍ ຄືທາງບ່າວບຸນສາລະວັນນີ້ເຂົ້າໄປຖາມນ້ອງເພິ່ນເນາະ. ໂອ້ ສະແດງຄວາມເສຍໃຈນຳນ້ອງເພິ່ນ. ແຕ່ດົນແລ້ວບໍ່ເນາະ? ປະມານເດືອນ 6. ເດືອນ 6. ໂອ້ ໂດຍ ໂດຍ ປະມານກາງເດືອນ 6 ວ່າຊັ້ນຊະ ບໍ່ໄດ້ດົນເລີຍ 3-4 ເດືອນຜ່ານມານີ້. ເອົາໄປຂາຍບໍ່ນ້ອງ ຫຼືວ່າເອົາໄປກິນຫອຍນີ້? ເອົາໄປກິນ. ເປັນຕາກ້າຊິ ຂ້ອຍລະຢ້ານມັນເຫ່ຍເວລາກົ້ມລົງເນາະ ໝຸ່ນໄປໂລດລາວເຮັດເນາະ. ຂ້ອຍເຫັນມຸມນັ້ນຂ້ອຍຍັງສຽວຢູ່ພີ່ນ້ອງເນາະ. ຮັງແຕນແຕກເອົາໆ ເດີ ບໍ່ໄຫຼເດີ. ປອດຈຸໃດ ປອດຈຸໃດ ເດີ ອ້າຍຕຶກເບັດ. ເອົາ ທາງບ່າວໄລກໍເຂົ້າມາແລ້ວພີ່ນ້ອງເນາະ ບ້ານນ້ອງງົວເພິ່ນ. ພຸ້ນເອື້ອຍເພິ່ນພຸ້ນນະ ຜູ້ແຮງໝານນັ້ນນະເນາະ. ຂ້າມກ່ອນ. ໂອ້ ໝຸ່ນປ່າໝຸ່ນກໍໄຜ່ໄປເລີຍລາວກໍໄດ້ເນາະ. ຕັດພາບມາເບິ່ງທາງນີ້ ໄດ້ຫຼາຍຢູ່ບໍ່ເອື້ອຍ? ເຄິ່ງຖັງແລ້ວບໍ່ຈັກ. ບໍ່ໜາວບໍ່? ບໍ່ໜາວ ໄປໜອງລຸ່ມໄມ່ໄດ້ບໍ່? ວ້າໂທ້ ນີ້ຫອຍລາວພີ່ນ້ອງເນາະ. ລົງໜອງລຸ່ມອີກບໍ່ນີ້? ຂ້ອຍຂໍອະນຸຍາດນຳໄປແດ່ເດີ. ໂອ້ ເບິ່ງເລີຍອະ. ອັນນັ້ນທາງເພິ່ນຊື່ວ່ານ້ອງລວຍເນາະ. ເພິ່ນຊື່ລວຍບໍ່ເອື້ອຍ ຫຼືຂ້ອຍເອີ້ນຜິດບໍ່? ລວຍຊື່ລາວ. ອໍ ນ້ອງລວຍ ເພິ່ນແທ້ງລູກຕິເອື້ອຍ. ໄປກະໄມ່ໄດ້ ໄປກ່ອນບໍ່ໄດ້. ເອີຍ ຫັ້ນ ນີ້ຊິຕົກເລີຍເນາະ. ບໍ່ພຸດເລີຍໄມ່ໄດ້. ພໍແລ້ວບໍ່ນີ້ຮະ? ພໍ ເອີຍ ຄັນ ມັນຄັນ. ເອົາ ພໍຢູ່ພໍກິນແລ້ວກໍພໍແລ້ວເນາະເອື້ອຍເນາະ. ເພິ່ນບໍ່ໄດ້ຫາໄປຄ້ຳໄປຂາຍພີ່ນ້ອງເນາະ. ຂາຍແລ້ວໄດ້ຊື້ໄປແລ້ວນີ້. ໝາກຫຍັງເດ້ນີ້ເນາະ ກິນໄດ້ບໍ່ເອື້ອຍໝາກນີ້? ນີ້ໆ ແມ່ນບໍ່? ໄປເດ້ ດຽວກ່ອນ ຖາມມັນທາງນ້ອງຫົວເພິ່ນກ່ອນ ຖາມນ້ອງສອນກໍໄດ້ເນາະ. ໄປພີ່ນ້ອງ ຂຶ້ນເຮືອນຂຶ້ນຊານບ້ານນ້ອງຫົວກ່ອນ. ພີ່ນ້ອງເນາະ ໝາກຫຍັງ? ຈັກໝາກຫຍັງເບິ່ງຢູ່. ໂອ້ ໝາກໄອ້ ກິນໄດ້ບໍ່ນ້ອງຫົວ? ບໍ່ໄດ້ດອກ. ອ້າວ ເອື້ອຍ ໂອ້ ໝາກອັນນີ້ນັ້ນ ກົກມັນນັ້ນ ເຈົ້າດຶງຂຶ້ນມາແລ້ວ ຮາກມັນນະ ເປັນຫຍັງ? ຂາຍໄດ້ລ້ານບາດພຸ້ນໃດ໋. ວ່າດອກເອີຍ. ອ້າວ ເວົ້າຫຼິ້ນບໍ່ນີ້ເພິ່ນ ໄປແມ່ ໄປແມ່ ຫາສຽມ ໄປ ແມ່ ວ່າດອກເອີຍເນາະ. ຂຸດ ຄ່ອຍຂຸດບໍ່ໃຫ້ຮາກມັນຂາດ ຂຸດ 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 ໃຫ້ມາເປັນຮາກແກ້ວ ຍັງງາມໆໄດ້ ບໍ່ໃຫ້ມັນຂາດ ແມ່ນ ໂສມ ເອີ້ນໂສມ ໂສມບໍ່? ຕົ້ນໂສມ ໂສມເກົາຫຼີ. ຕົວະຂ້ອຍເລີຍນະນີ້. ອ້າວ ລະຕົວະຂ້ອຍລະພີ່ນ້ອງເນາະ. ມາເບິ່ງຢູ່ຫັ້ນ. ເອົາຊະ ເອົາເບິ່ງຢູ່. ນີ້ທາງ ຊິມເບິ່ງຢູ່ຫັ້ນ. ຝັ່ງໄທ ຝັ່ງອັນນ່າ ປະເທດຈີນເພື່ອນບ້ານ ໜ້າຄືງາມແທ້ເນາະ. ກິນໄດ້ບໍ່ນ້ອງສອນ? ເອົາ ນ້ອງສອນເພິ່ນມາພັກແຮມນຳມື້ຄືນນີ້ພີ່ນ້ອງເນາະ. ໂດຍເນາະ ກໍເລີຍອັນ ທາງເຮົາແລ່ນຜ່ານທາງເມືອ ກໍເລີຍແວະເຂົ້າມາເບິ່ງທາງຊ່າງເພິ່ນກ່ອນພີ່ນ້ອງເນາະ. ບໍ່ໄດ້ແມ່ນຊິວ່າພານ້ອງສອນມາຫານ້ອງຫົວເດ້ພີ່ນ້ອງເນາະ. ໂດຍ ສະບາຍດີເຈົ້າ. ໃກ້ຊິແລ້ວແລ້ວບໍ່? ໃກ້ແລ້ວໄດ໋. ໃກ້ແລ້ວ ໄປໄດ້ບາດ ເກືອບແຕນຕອດຂ້ອຍມື້ກີ້ນີ້. ຕາແຮ່ໄດ້ບາດນີ້. ຕາແຮ່ບໍ່? ໂອ້ ບ້ານຕາແຮ່ນີ້ຕ້ອງ ອອກມາ ລົງໄປອັນເຊໂປນນີ້ເດ້ນີ້. ທາງແມ່ນ້ອງວີເພິ່ນຕື່ມອີກ. ໂດຍ ໄປບ້ານຕາແຮ່ກ່ອນພີ່ນ້ອງເອີຍເນາະ. ໂດຍ ທາງແມ່ເພິ່ນກໍຢາກ ກະຊັ້ນກະ ທາງພໍ່ເພິ່ນໃຫ້ໄປ ພາຂ້ອຍລົງເຊໂປນກ່ອນເດີ. ເປັນມິນິມາດເດ້. ຊື້ອຸປະກອນເຂົ້າຂອງໄປໃຫ້ທາງຄອບຄົວຫຍັງກໍເພິ່ນຊື້ໄດ້ກໍອັນໜຶ່ງ. ໂອ້ ຢູ່ທາງນັ້ນກໍມີຂອງເດັກນ້ອຍເດັກນະ. ເອົາ ແລ້ວແຕ່ສະດວກເນາະ. ຈັ່ງໃດຊິເບິ່ງນຳກັນ ຖ້າມັນບໍ່ມີກໍຊິໄປຊື້ຢູ່ພຸ້ນເນາະ. ໂດຍ ເຊໂປນນະມີ ເຊໂປນນະ. ເອົາ ພີ່ນ້ອງ ຈັ່ງໃດກໍຝາກຕິດຕາມທາງສາມກົກສາມເຂີຍແດ່ພີ່ນ້ອງນະ. ເບິ່ງເດີ ລ້ານບາດພຸ້ນໃດ໋ນີ້. ວ່າດອກເນາະ. ໂອ້ ບ້ານໜອງບົວມີມູນລະຄ່າລ້ານບາດພີ່ນ້ອງເອີຍ. ໂອ້ ໄດ້ ໄດ້ເຮືອນໃໝ່ຍ້ອນເດ້ນີ້. ໂອ້ ພໍດີແລ້ວ ໄດ້ອັນ ໄດ້ພາເຮືອນໃໝ່ແລ້ວ. ໂອ້ ຮຽບຮ້ອຍ ນີ້ເນາະ ເພາະວ່າມັນລົມພັດກະລົມເປົ່າກົ້ນວີໆຢູ່ພີ່ນ້ອງເນາະ. ພັດລົມທຳມະຊາດ ແອທຳມະຊາດ ແອທຳມະຊາດເນາະ. ມື້ຄືນນີ້ເປັນໃດນ້ອງສອນ ນອນຫຼັບສະບາຍ ຝັນດີຢູ່ບໍ່? ໂດຍ. ຄົນເຂົາບໍ່ແມ່ນລາວນະ. ໂດຍເນາະ. ໃຜຊິນອນກອດກັນ. ຄືນນີ້ກໍໄຟດັບແຕ່ເຊົ້າໆເນາະ ຮ້ອນ. ວ່າຊັ້ນ ພີ່ນ້ອງເນາະ. ຮ້ອນວີໆເລີຍເນາະ. ມື້ນີ້ກໍໄຟດັບເບິດມື້ ຊ່າງເພິ່ນກໍໃຊ້ເຄື່ອງມືໄຟຟ້າບໍ່ໄດ້ ພີ່ນ້ອງເນາະ. ເຂົາຊິຕັດເຫຼັກຕັດລາກໍໄດ້ເນາະ. ເອົາ ໃກ້ແລ້ວແຫຼະພີ່ນ້ອງເນາະ ໃກ້ຊິແລ້ວແລ້ວແຫຼະ ອີກໜ້ອຍໜຶ່ງ. ເບິ່ງຖາມຊ່າງເພິ່ນອີກກ່ອນ. ຂໍໂທດເດີ ທາງຊ່າງ ມື້ແລງນີ້ຂຶ້ນໂຄງຫຼັງຄາແລ້ວບໍ່? ເນາະ ບໍ່ແລ້ວເນາະ. ໜ້າຊິເປັນມື້ອື່ນມື້ຮືພຸ້ນແຫຼະເນາະ. ໂດຍເນາະ ກະບໍ່ໄດ້ຟ້າວດອກພີ່ນ້ອງເນາະ ແຕ່ວ່າຢາກຖາມເພິ່ນ ຢ້ານວ່າເພິ່ນຢາກຟ້າວໃສ່ສັງກະສີຫັ້ນນະເນາະ ຊິໄດ້ແລ່ນໄປເອົາມາໃຫ້ເລີຍເນາະ. ເອົາ ຢ້ານຊ່າງເພິ່ນຄອງຖ້າຂອງຫັ້ນນະເນາະ. ເຮົາຊິໃຫ້ເພິ່ນຖ້າຂອງມັນບໍ່ງາມເດ້ພີ່ນ້ອງເນາະ. ເຮົາຕ້ອງເອົາຂອງມາຖ້າເພິ່ນ ມັນຈຶ່ງຊິງາມເນາະ. ເອົາ ຖ້າວ່າຊ້າ ຫຼືວ່າຜິດພາດປະການໃດ ກະກາບຂໍໂທດຂໍອະໄພນຳຫຼາຍໆ. ເອົາ ຈັ່ງໃດກະ ຖ້າວ່າຂາດເຫຼືອຫຍັງກະແຈ້ງທາງນ້ອງຫົວກໍໄດ້ເດີເນາະ ແຈ້ງທາງນ້ອງຫົວປະຖິ້ມໄວ້ກໍໄດ້ເນາະ. ໂດຍ ຂອບມຸກຂອບໃຈຫຼາຍໆເນາະ. ເບິ່ງທາງຊ່າງເພິ່ນນຳເດີນ້ອງເດີ. ໂດຍເນາະ ຂາດເຫຼືອຫຍັງກໍແຈ້ງໄດ້ເດີເນາະ. ໃຊ່ ເພິ່ນລັກກິນເບິດແລ້ວບໍ່ໝາກນະຂ້ອຍນະ? ແຕ່ວ່າກິນຕາຍໝາກນີ້. ຫຶ? ກິນຕາຍ. ຕາຍບໍ່? ເອີ. ແຕ່ຮາກມັນເດ້ຊັ້ນ. ກິນ ໄດ້ກິນໄດ້ແຕ່ຮາກ ຈະກາຍເປັນຄົນບ້າເລີຍ. ເອົ້າ. ເຫັນບໍ່ ອັນນ້ອງ ອັນວ່າຢູ່ບ້ານອັນນີ້. ອໍ ທີ່ເພິ່ນຂຶ້ນພູ ຂຶ້ນພູນຳແມ່ເພິ່ນບໍ່? ທີ່ວ່ານ້ອງຊື່ສາວຫຍັງກໍ ສາວອີຫຍັງກໍ ອັນລາວໄປກິນໝາກໄມ້ແບບນີ້ແຫຼະ. ໂດຍ. ກິນແລ້ວເບື່ອ ໂດຍ ເບື່ອແລ້ວກໍເສຍເສັ້ນປະສາດເລີຍ. ຄັນສົມມຸດຄົນບ້ານະມາກິນ ແລ້ວດີ. ສາວດູ. ອໍ ສາວດູ. ອໍ ທີ່ເບົາລີເວົ້າວ່າສາວເດົາຫັ້ນບໍ່? ແມ່ນໆ ສຸຂະພາບແຂງແຮງເລີຍ. ຂ້ອຍເຄີຍຊີມຢູ່ເດ້ນີ້. ມັນບໍ່ແມ່ນວ່າອະງຸ່ນນະ. ຂ້ອຍເຄີຍຊີມຢູ່ ໄປກັບນ້ອງຊອນນີ້ແຫຼະ ແຕ່ວ່າມັນຂົມໆ ແຕ່ວ່າບໍ່ໄດ້ກືນດອກພີ່ນ້ອງເນາະ ແຕະໆໄປຫຼິ້ນຊື່. ເອົາລອງຢູ່ບໍ່ ບໍ່ຫຼາຍປະ ຈັກບາດປະ. ແຕ່ນີ້ກໍຍັງເດີໆຢູ່ນີ້ ກິນລົງໄປຍັງຊິບ້າກວ່າເກົ່າເດ້ນີ້. ແຕະຊີມປາຍຫຼິ້ນຊື່ໄດ້ຕຸ. ຄຳຄົນແບບເລີໆຄືເຈົ້ານີ້ກິນເຕັກນີ້ ໄປເຮັດໄດ້ ປີນຕົ້ນໄມ້ເລີຍທັນທີເລີຍເນາະ. ເອີ. ປີນຕົ້ນໄມ້ແຖວນີ້. ເອີ ເອົາ ເອົາ ຮາກເພິ່ນນີ້ລ້ານບາດ ຄົນໄປຂຸດເອົາໂລດ. ເພິ່ນຮັບຊື້ ເວົ້າເຈືອຖາມແມ່ນດີບໍ່? ເອົາອີ່ຫຼີເດ້. ເອົາອີ່ຫຼີແຫຼະ. ໂສມ ແບບວ່າໂສມທຳມະຊາດ ໂສມດ້ວຍຕັບ. ບໍ່ໄປໃສໄດ້ຂອງມື້ນີ້. ເອີ ເຝົ້າຕົ້ນມັນຢູ່ຫັ້ນແຫຼະເນາະ. ບໍ່ໄປໃສໄດ້ຂອງມື້ ນີ້. ກົກມັນ ນີ້ເດີ ບໍ່ໄດ້ເດີ. ຊວນນ້ອງຫົວ ແຈ້ນັ້ນນະ ແຈ້ນັ້ນແລ້ວ. ຂ້ອຍຊິບໍ່ຖ່າຍງານແລ້ວມື້ນີ້ ຄັນໄດ້ ຂຸດນະ ບໍ່ໃຫ້ສັບແໜງມັນໄດ້ ໃຫ້ຂຸດໃຫຍ່ໆ ແລ້ວກໍເອົານ້ຳຫົດໃຫ້ມັນດຶງຂຶ້ນມາ ແບບວ່າໃຫ້ມັນໄດ້ທັງຮາກແກ້ວຮາກ ເດີ ລອງເດີ ບໍ່ໄດ້ເດີ. ໂສມ ຕົ້ນໂສມ. ເພິ່ນຂາຍເປັນໂລຫຼືວ່າຕົ້ນ? ບໍ່ ຂາຍເປັນນີ້ໂລດແລ້ວ ເປັນຫົວໂລດແລ້ວ. ເປັນຫົວ. ຫົວດຽວໂລດແລ້ວ ຫົວລະລ້ານບາດ. ຫົວລະລ້ານບາດ ດີບໍ່ດີລ້ານສອງລ້ານພຸ້ນຈັກ. ເອົາ ລາວຊິເຊື່ອອີ່ຫຼີແລ້ວບາດນີ້ເນາະ. ໄດ້ ເວົ້າຫຼິ້ນບໍ່? ໂອ້ຍ ຫົວເພິ່ນເນາະ. ເອີ ເອົາ ໄປເນາະ ໄປທາງອື່ນກ່ອນເນາະ. ໄປກັນເດີນ້ອງຫົວເດີເນາະ. ໂດຍເນາະ ພຸ້ນແຫຼະ ທາງເຮົາກໍມີວຽກງານທາງໜ້າອີກ ມື້ນີ້ເນາະ ຊິເຂົ້າບ້ານຕາແຮ ແລ້ວກໍ ໄປບ້ານຕາແຮ. ອ້າວ ເຊວຂາຍຂອງບໍ່ນີ້? ໂດຍ. ເອີຍ ແລ້ວກັນເນາະ. ເອົາ ທາງເຮົາກໍຊິເຂົ້າບ້ານຕາແຮພີ່ນ້ອງເນາະ. ລົງໄປຫາຊື້ເຂົ້າຊື້ຂອງ ຕຽມພ້ອມຂຶ້ນໄປໃຫ້ທາງຄອບຄົວໜຶ່ງ. ເພິ່ນຊື່ແນວໃດກໍ ບ່າວບຸນ ທາງຄອບຄົວໜຶ່ງຫັ້ນນະ? ເຂົາກໍຈື່ບໍ່ໄດ້ແຫຼະ ຮູ້ແຕ່ວ່າເປັນພີ່ນ້ອງຂອງນ້ອງວາດສະໜາ. ພີ່ນ້ອງທາງເມຍ ທາງຜົວ. ແມ່ນ ພີ່ນ້ອງທາງຜົວ. ຍາດທາງຜົວຂອງນ້ອງວາດສະໜາພີ່ນ້ອງເນາະ ເອື້ອຍນ້ອງອອຍ ນ້ອງຍອຍ ວ່າຊັ້ນຊະເນາະ. ເອົ້າ ມື້ນີ້ກໍຊິໄດ້ເຂົ້າໄປພຸ້ນແຫຼະພີ່ນ້ອງເນາະ. ຈັ່ງໃດກໍຝາກຕິດຕາມຮັບຊົມທາງສາມກົກສາມເຂີຍເດີພີ່ນ້ອງເດີເນາະ. ໃຜຊຸກຫຼັງຂ້ອຍໄປມື້ກີ້ນີ້ນະ ຮັງແຕນໃນຕົ້ນນັ້ນແຫຼະ. ທັບຕຸ້ຍລົງຫັ້ນ ບາດ ຕ້ອງໄປທັບກອງລະເບີດ ເຈົ້າບໍ່ຈັກເບິ່ງຢູ່ຕຸ. ວ່າດອກອັນນີ້ເນາະ. ເອົາເນາະ ບ້ານຊ່ອງເຮືອນຊານ ຫ້ອງນ້ຳ ຫ້ອງໃນ. ຕອນນີ້ກໍເລີ່ມຂຶ້ນມາປະມານ 10 ເປີເຊັນແລ້ວພີ່ນ້ອງເນາະ 20 ເປີເຊັນວ່າຊັ້ນຊະເນາະ. ກໍອັນນີ້ເພິ່ນໃສ່ເຫຼັກ ຖືກລັອກຢູ່ເດີພີ່ນ້ອງເດີເນາະ. ໃສ່ຖືກລັອກແລ້ວເນາະ ອ້າຍນ້ອຍເນາະ. ໂດຍ ໂອ້ ໂດຍ ກໍແໜ້ນໜາຢູ່ ເພາະວ່າບໍ່ໄດ້ມີເສົາເດ້ພີ່ນ້ອງເນາະ. ນີ້ກໍປະຢັດງົບໄປອີກເນາະ. ກໍຖ້າວ່າມັນເຫຼືອ ຢ້ານແຕ່ມັນບໍ່ພໍ ສ່ວນມາກພີ່ນ້ອງເນາະ. ຖ້າວ່າມັນເຫຼືອ ເຮົາກໍໄປໃຊ້ຢ່າງອື່ນຕໍ່ ຊື້ຢ່າງອື່ນມາໃສ່ເນາະ. ພຸ້ນ ຝາບ້ານກໍຍັງອີກ ເອົ້າ ບາ ໄປ ຄັນຊັ້ນທາງບ່າວເຜິ້ງຊິຂໍໂຕລ່ຳລາກ່ອນເນາະ. ໂອ້ຍ ອັນທາງບ່າວໄລນີ້ລ້າງດຸອີ່ຫຼີ ລົດລ້າງແລ້ວກໍມາເປື້ອນລາວອີກເນາະ. ເອົານ້ຳສີດອອກໂລດ ຕອນນີ້ຍັງທັນຢູ່ນີ້. ຫຸ້ນຂີ່ລົງເຊພຸ້ນໂຕ. ເອົາ ສຳລັບຄລິບນີ້ພີ່ນ້ອງເນາະ ຜູ້ໃດຜູ້ ສຳລັບຄລິບນີ້ທາງບ່າວເຜິ້ງຊິຂໍໂຕລ່ຳລາກ່ອນພີ່ນ້ອງເນາະ. ພົບພໍ້ກັນຄລິບໜ້າແລ້ວກັນເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ເອົາ ຝາກຕິດຕາມທາງພຸ້ນແຫຼະ ບ້ານຕາແຫ່ເນາະ ເມືອງເຊໂປນ ແຂວງສະຫວັນນະເຂດເນາະ. ທີມງານສາມກົກສາມເຂີຍຊິເຂົ້າໄປມື້ນີ້ເນາະ. ທາງພໍ່ລຸງໃຈດີເພິ່ນໄດ້ໃຫ້ທາງບ່າວເຜິ້ງເປັນສະພານບຸນໃຫ້ແຕ່ຮອບກ່ອນພຸ້ນແຫຼະພີ່ນ້ອງເນາະ. ແຕ່ວ່າຝົນຕົກສອງສາມມື້ຕິດກັນ ນ້ຳຫ້ວຍຫຼາຍເນາະ ຕ້ອງໃຊ້ແພຂ້າມ ກໍເລີຍບໍ່ໄດ້ເຂົ້າໄປພີ່ນ້ອງເນາະ. ຂໍໂທດຂໍອະໄພໃນຄວາມລ່າຊ້າ ກໍວ່າຊັ້ນຊະເນາະ. ເອົ້າ ຮອບນີ້ກໍຊິໄປແລ້ວພີ່ນ້ອງເນາະ ເພາະວ່າແດດສອງມື້ແລ້ວເດ້ນີ້ເນາະ ແຕ່ຂຶ້ນມາສາມມື້ແລ້ວເນາະ. ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ. ພົບພໍ້ກັນຄລິບໜ້າກໍແລ້ວກັນ ຢູ່ບ້ານຕາແຫ່ພີ່ນ້ອງເນາະ. ຢູ່ດີມີແຮງເບິດສຸຂູສຸຄົນເນາະ. ສະບາຍດີເຈົ້າ.